ແລະ ມາຕໍ່ກັນທີ່ຂ່າວເປີດງານວາງສະແດງສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ. ງານວາງສະແດງສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ເມສາ 2018 ຢູ່ທີ່ເດີ່ນທາດຫຼວງ ເມືອງຫຼວງພະບາງ ແຂວງຫຼວງພະບາງ ໂດຍການເປັນປະທານຂອງທ່ານປະລິນຍາເອກ ບົວຄົງ ນາມມະວົງ ຮອງເຈົ້າແຂວງຫຼວງພະບາງ, ມີຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງ ຫ້ອງການຄ້າເມືອງຫຼວງພະບາງ ພ້ອມດ້ວຍເຈົ້າຂອງຫົວໜ່ວຍທຸລະກິດການຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ ພາຍໃນເຂົ້າຮ່ວມ. ເພື່ອເປັນການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ທີ່ຫຼວງພະບາງ ໃຫ້ມີບັນຍາກາດຄຶກຄື້ນ ຕິດພັນກັບການປະກາດເມືອງຫຼວງພະບາງເປັນນະຄອນຫຼວງພະບາງ ໃຫ້ມີຄວາມໝາຍຄວາມສຳຄັນ ແລະ ເປັນການປະກາດໃຫ້ທົ່ວສັງຄົມໄດ້ຮັບຮູ້ຢ່າງກວ້າງຂວາງ. ການຈັດງານວາງສະແດງສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ ຄັ້ງນີ້ ຍັງເປັນການປະກອບສ່ວນເຂົ້າໃນການສະເຫຼີມສະຫຼອງສາມງານບຸນໃຫ້ມີບັນຍາກາດຟົດຟື້ນ ແລະ ສ້າງໂອກາດໃຫ້ແກ່ຜູ້ຜະລິດສິນຄ້າໄດ້ນຳເອົາສິນຄ້າຂອງຕົນມາວາງສະແດງ ແລະ ຂາຍໃຫ້ສັງຄົມ. ເປັນເວທີແລກປ່ຽນສິນຄ້າ, ຂະແໜງການຄ້າເປັນຂະແໜງທີ່ມີໜ້າທີ່ຮັບຜິດຊອບໂດຍກົງຕໍ່ກັບວຽກງານສົ່ງເສີມການຄ້າ. ໄດ້ມີຄວາມພະຍາຍາມຊຸກຍູ້ສົ່ງເສີມໃຫ້ຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເພີ່ມຂີດຄວາມສາມາດເຂົ້າໃນການຜະລິດເປັນສິນຄ້າໃຫ້ຫຼາຍຂຶ້ນ ແລະ ສາມາດແຂ່ງຂັນໄດ້ໃນຍຸກເຊື່ອມໂຍງ, ທັງສາມາດຕີຖອຍສິນຄ້າອຸປະໂພກ ບໍລິໂພກທີ່ນຳເຂົ້າເທື່ອລະກ້າວ, ຕິດພັນກັບການປູກຈິດສຳນຶກ ແລະ ສ້າງຄ່ານິຍົມໃຫ້ທົ່ວສັງຄົມ ຫັນມາຊົມໃຊ້ສິນຄ້າທີ່ສາມາດຜະລິດໄດ້ຢູ່ພາຍໃນໃຫ້ຫຼາຍຂຶ້ນ. ໂອກາດດັ່ງກ່າວ, ທ່ານປະລິນຍາເອກ ບົວຄົງ ນາມມະວົງ ຮອງເຈົ້າແຂວງຫຼວງພະບາງ ໄດ້ໃຫ້ສຳພາດກັບທີມງານຂ່າວຂອງພວກເຮົາວ່າ. ການຈັດງານຕະຫຼາດວາງສະແດງສິນຄ້າປີນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ, ເພາະວ່າພວກເຮົາຈັດຂຶ້ນໃນປີນີ້ນີ້ ກໍແມ່ນເປັນກິດຈະກຳໜຶ່ງໃນການສະເຫຼີມສະຫຼອງບຸນປີໃໝ່ລາວ ແລະ ກໍເປັນກິດຈະກຳໜຶ່ງໃນການສະເຫຼີມສະຫຼອງປີທ່ອງທ່ຽວລາວປີ 2018 ທີ່ຈັດຂຶ້ນທີ່ຫຼວງພະບາງ. ແລະ ອີກຢ່າງໜຶ່ງກໍເປັນປີທີ່ທາງຊາວເມືອງຫຼວງພະບາງໄດ້ຫ້າງຫາກະກຽມເພື່ອປະກາດເມືອງຫຼວງພະບາງເປັນນະຄອນຫຼວງພະບາງ. ໃນການຈັດຕະຫຼາດວາງສະແດງສິນຄ້າໃນປີນີ້ນີ້ ຂ້າພະເຈົ້າເຫັນວ່າສິນຄ້າທີ່ນຳເອົາມາວາງສະແດງໃນປີນີ້ນີ້ແມ່ນມີຫຼາກຫຼາຍ, ເຊິ່ງມີທັງສິນຄ້າຫັດຖະກຳ, ສິນຄ້າກະສິກຳ ແລະ ສິນຄ້າອຸດສາຫະກຳ ທີ່ມາຈາກບັນດາປະເທດເພື່ອນບ້ານໃກ້ຄຽງ, ບັນດາແຂວງໃກ້ຄຽງ ແລະ ກະມາຈາກພາຍໃນແຂວງຫຼວງພະບາງ. ມາເບິ່ງລວມແລ້ວເຫັນວ່າບັນຍາກາດໃນການຈັດງານຕະຫຼາດວາງສະແດງສິນຄ້າໃນປີນີ້ນີ້ແມ່ນມີບັນຍາກາດດີ. ພ້ອມກັນນັ້ນ ບັນດາສິນຄ້າທີ່ເອົາມານີ້ກໍລ້ວນແລ້ວແຕ່ວ່າເປັນສິນຄ້າທີ່ມີຄວາມສວຍງາມ ແລະ ກໍມີຄຸນນະພາບ ສະແດງເຖິງການຜະລິດຢູ່ພາຍໃນ ແລະ ການຜະລິດຢູ່ທາງພາຍນອກທີ່ເຂົ້າຮ່ວມນີ້ ແມ່ນໄດ້ມີການຮັບການຍົກລະດັບຂຶ້ນອີກກ້າວໜຶ່ງ ເພື່ອບໍລິການໃຫ້ແກ່ສັງຄົມ ແລະ ອີກຢ່າງໜຶ່ງກໍເປັນການປະກອບສ່ວນໃນການເຮັດໃຫ້ງານນີ້ມີບັນຍາກາດດີ ແລະ ກໍເປັນການສ້າງໂອກາດໃຫ້ແກ່ຜູ້ທີ່ທຳການຜະລິດ ແລະ ພໍ່ຄ້າຊາວຂາຍ ໄດ້ມີໂອກາດໃນການແລກປ່ຽນທາງດ້ານບົດຮຽນໃນການຜະລິດ, ແລກປ່ຽນສິນຄ້ານຳກັນ ແລະ ກໍນຳເອົາສິນຄ້າວາງສະແດງ ແລະ ກໍຈຳໜ່າຍໃຫ້ແກ່ສັງຄົມຮັບຮູ້. ແລະ ຂ້າພະເຈົ້າໃນນາມການນຳຂອງແຂວງຫຼວງພະບາງຜູ້ໜຶ່ງ ກໍຂໍຖືໂອກາດນີ້ສະແດງຄວາມຂອບໃຈ ແລະ ກໍຍ້ອງຍໍຊົມເຊີຍບັນດາພາກສ່ວນຕ່າງໆ ທີ່ໄດ້ນຳເອົາສິນຄ້າເຂົ້າຮ່ວມໃນການວາງສະແດງໃນງານຕະຫຼາດຫັດຖະກຳໜຶ່ງເມືອງໜຶ່ງຜະລິດຕະພັນ ທີ່ແຂວງຫຼວງພະບາງໃນຄັ້ງນີ້. ຂ້າພະເຈົ້າກໍເຊື່ອໝັ້ນວ່າໃນປີຕໍ່ໆໄປ ບັນດາພາກສ່ວນຕ່າງໆ ຈະນຳເອົາສິນຄ້າຂອງຕົນເອງເຂົ້າຮ່ວມງານຕ່າງໆ ທີ່ທາງແຂວງຫຼວງພະບາງໄດ້ຈັດຂຶ້ນ.